ໄດ້ອາຫານດິບອາຫານດີພີ່ນ້ອງເອີຍ ພີ້ ນ້ອງຄວາຍພີ່ນ້ອງເອີຍ ພີ້. ພີ່ນ້ອງເອີຍ ຕອນນີ້ສາວຫຼ້າເພິ່ນກໍໄດ້ມາຊອຍມາປາດພີ່ນ້ອງເອີຍ ຫຼັງຈາກທີ່ນ້ອຍບ່າວລາວໃຕ້ໄດ້ເອົາມາແຕ່ພໍ່ແມ່ພີ່ນ້ອງເອີຍ ກໍມື້ນີ້ ເຕຣຸກແຈະເດີບຂະໜາດ ເຕຣຸກເດະຈາເດະ. ແຕ່ບໍ່ມີຄວາຍ ບໍ່ຈັກເບິ່ງຄວາຍ ໂອ້ ຊົງລຳຫາຍຂະໜາດ ຈົມຂະໜາດ. ຈັນ ເຕສຸກປຶງ ກະປືດອກເຂົາຕິງສຸກປຶງ. ພີ່ນ້ອງເອີຍ ຕອນນີ້ກະໄດ້ນ້ອງຄວາຍພີ່ນ້ອງເອີຍ ມາກິນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ໄດ້ອາຫານດິບອາຫານດີພີ່ນ້ອງເອີຍ ພີ້ ນ້ອງຄວາຍພີ່ນ້ອງເອີຍ ພີ້. ມາພີ່ນ້ອງເອີຍ ກະກຳລັງ ປີນີ້ກະກຳລັງຄັ້ງແລກພີ່ນ້ອງເອີຍ. ແມ່ເພິ່ນກະໄດ້ ກຳລັງໄດ້ບິແບ່ງ ກຳລັງໄດ້ປາດ ໄດ້ຊອຍ ໄດ້ຜ່ານພີ່ນ້ອງເອີຍ. ເພິ່ນລວກໄວ້ເປັນທີ່ຮຽບຮ້ອຍ ທ່ານຜູ້ຊົມເອີຍ. ກໍບໍ່ໃຫຍ່ພີ່ນ້ອງເອີຍ ເພາະວ່າມັນເປັນອັນນັ້ນ ນ້ອງຄວາຍຫົວສາວ ທ່ານຜູ້ຊົມເອີຍ. ກວນແມ່ຕຣີແມ່ກລໍ. ງຽວລະ. ຈຳຕັກຕຶງໂຕະໂຊະບືກະປື. ດະມຸນປະນານ. ໄປດູໝັງ. ໂອ້ ອາເຕຈຳຈາເຕອີຫຼໍ. ເສື້ອມັງຢູ່ໂອ. ກາບທັກທາຍສະບາຍດີເດີພີ່ນ້ອງເອີຍ ມາພໍ້ກັບນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ. ມື້ນີ້ມາຫາຄຸນແມ່ ຄຸນພໍ່ຄຸນແມ່ພີ່ນ້ອງເອີຍ ເພິ່ນຊິມາເອົາອາຫານແຊບພີ່ນ້ອງເອີຍ ນ້ອງຄວາຍພີ່ນ້ອງເອີຍ. ກະເພິ່ນ ນ້ອງສາວເພິ່ນແຊັດບອກໃຫ້ວ່າມາເອົານ້ອງຄວາຍແດ່ ເພິ່ນວ່າ ພໍຊິໄດ້ມີແບ່ງກັນກິນຫັ້ນແຫຼະພີ່ນ້ອງເອີຍ ກະໄດ້ແບ່ງກັນ. ກະບໍ່ທັນໄດ້ຊີມຈັກເທື່ອປີນີ້ພີ່ນ້ອງເອີຍ ກະປີກາຍກະໄດ້ຊີມພີ່ນ້ອງເອີຍ ແຕ່ວ່າປີນີ້ກະກຳລັງຄັ້ງແລກພີ່ນ້ອງເອີຍ ຊິໄດ້ລອງຊີມເບິ່ງນ້ອງຄວາຍ ທ່ານຜູ້ຊົມເອີຍ. ບ່າວລາວໃຕ້ກໍຟ້າວມາພີ່ນ້ອງເອີຍ ແຂ່ງຝົນມາພີ່ນ້ອງເອີຍ ເພາະວ່າກຳລັງມາແຕ່ນາພີ່ນ້ອງເອີຍ ມື້ນີ້ກຳລັງມາແຕ່ນາ ແລ້ວກະມາຮອດບ້ານກໍເຫັນນ້ອງສາວແຊັດມາ ແລ້ວກໍເລີຍກິນເຂົ້າຄາວໜຶ່ງ ແລ້ວກໍໄດ້ຂີ່ລົດມາພີ້ເລີຍພີ່ນ້ອງເອີຍ. ປະມານນີ້ທ່ານຜູ້ຊົມເອີຍ ກໍຖືວ່າບໍ່ໃຫຍ່ພີ່ນ້ອງເອີຍ ເພາະວ່າມັນເປັນອັນນັ້ນ ນ້ອງຄວາຍຫົວສາວພີ່ນ້ອງເອີຍ ກະບໍ່ໃຫຍ່ປານໃດທ່ານຜູ້ຊົມເອີຍ ຄວາຍກະບໍ່ທັນໃຫຍ່ແດ່ທ່ານຜູ້ຊົມເອີຍ ກຳລັງຫົວສາວທ່ານຜູ້ຊົມເອີຍ. Cho adak riak, adak lop mui, to mui ai, mui ai ngapit ke ke, chap dak, chap tih la, chap ru, chap rung. Pit ih pro chap chep. ນີ້ພີ່ນ້ອງເອີຍ ແມ່ ຄຸນແມ່ເພິ່ນກໍຊິໄດ້ບີແບການທຳສວນ lop ngai chap ru set la lop chap bach di chap mai na, pương bu chap mai. Ih chap bach. ກຳລັງຊິໄດ້ບີແບງພີ່ນ້ອງ. ນີ້ແຫຼະພີ່ນ້ອງ ແມ່ເພິ່ນເອົາມາໃຫ້ ຊິໄດ້ແບ່ງກັນກິນພີ່ນ້ອງເອີຍ ເພາະວ່າຫຼັງຈາກແຈກຈ່າຍກັນພີ່ນ້ອງເອີຍ ແລ້ວ ບັດແວ່ລະ ແວ່ນະອັນເອີນລະ. ໄດ້ມາປະມານນີ້ ທ່ານຜູ້ຊົມເອີຍ. ມ້ຽນໄວ້ບັດນີ້. ພີ່ນ້ອງເອີຍ ຕອນນີ້ສາວຫຼ້າເພິ່ນກໍໄດ້ມາຊອຍມາປາດພີ່ນ້ອງເອີຍ ຫຼັງຈາກທີ່ນ້ອຍບ່າວລາວໃຕ້ໄດ້ເອົາມາແຕ່ພໍ່ແມ່ພີ່ນ້ອງເອີຍ ກໍມື້ນີ້ຊິໄດ້ມາກິນຢູ່ເຮືອນ ຫຼືວ່າມາກິນຢູ່ຄອບຢູ່ຄົວພີ່ນ້ອງເອີຍ. ເພິ່ນມາຊອຍພີ່ນ້ອງ ເນາະ ສາວຫຼ້າວ່າຊອຍຕອນບັກໃຫຍ່ ບັກໃຫຍ່ ເພິ່ນວ່າກິນແຊບ ນ້ອຍຫຼາຍເພິ່ນວ່າບໍ່ມັກ ເພິ່ນວ່າກິນບໍ່ແຊບ. ນີ້ພີ່ນ້ອງ ກໍແບ່ງບິແບ່ງກັນພີ່ນ້ອງ ເພາະວ່າມີອ້າຍແບ່ງອ້າຍແບ່ງນ້ອງ ກະທາງນັ້ນພີ່ນ້ອງ ກໍໄດ້ມາກະບໍ່ຫຼາກບໍ່ຫຼາຍນະພີ່ນ້ອງ ເພາະວ່າບໍ່ແມ່ນຄົນດຽວເຮົາເດ້ພີ່ນ້ອງ ກໍໄດ້ແບ່ງບິແບ່ງກັນ ພໍໄດ້ຊິມໄດ້ກິນພີ່ນ້ອງ. ຄົນລະເລັກຄົນລະໜ້ອຍເອົາພີ່ນ້ອງ ຢາກໄດ້ ຢາກກິນຫຼາຍກໍຕ້ອງໃສ່ຜັກຫຼາຍໆ ໃສ່ນ້ຳຫຼາຍໆ ພີ່ນ້ອງ ມີແຕ່ແນວນັ້ນແຫຼະພີ່ນ້ອງ ເພາະວ່າມັນບໍ່ມີເດ້ພີ່ນ້ອງ. ສ່ຳນີ້ຖືວ່າເພິ່ນໄດ້ໃຫ້ເຮົາຫຼາຍເຕີບພີ່ນ້ອງ ເພາະວ່າມັນເປັນຄວາຍແມ່ສາວພີ່ນ້ອງ ກໍເລີຍມັນບໍ່ຫຼາຍ ທ່ານຜູ້ຊົມເອີຍ. ແມວ ແມວນີ້ ບໍ່ຮູ້ວ່າສາວຫຼ້າເພິ່ນຊິເອົາຜັກອີ່ຫຍັງມາແກງໃສ່ມື້ນີ້ ບໍ່ ຫຼາຍຢ່າງບໍ່? ມີຜັກອີ່ຫຍັງລອງເລົ່າມາເບິ່ງ ມີຜັກຫຍັງແດ່? ສາວຫຼ້າວ່າມີຜັກກາດ ຜັກຂາດບໍ່? ຜັກຂາດ ຜັກແກ້ວ ຜັກອີ່ຫຍັງອີກ ໄວ້ຍອດໝາກຮາກບໍ່? ຜັກອີຫຸ່ມມາພ້ອມ ທ່ານຜູ້ຊົມເອີຍ ມີທັງຜັກອີຫອກອີຫຸ່ມ ທ່ານຜູ້ຊົມເອີຍ. ສາວຫຼ້າເຮັດກິນມື້ນີ້ ເຮັດກິນໜອງຄວາຍພີ່ນ້ອງ ມາພີ່ນ້ອງ ແຊບໆນຳກັນເດີພີ່ນ້ອງ.